ໄມ້ນີ້ໄປຢູ່ທີ່ 110 140 ເນາະ ໄດ້ກົດຂາຍທຸກຄົນ. ໂອ້ ຄືວ່າຂຶ້ນຍາວແທ້ບັດນີ້ ພອດແຕກແນ່ນອນ. ແລ້ວເລີຍສູດຂ້ອຍ ໄດ້ 2 ວິລະ ເບິ່ງວ່າຈະລົງໄດ້ບໍ່ 2 ວິນີ້. ໄດ້ບໍ່? ນິ່ງເລີຍເນາະ. ປິວແນ່ ເຫັນບໍ່? ໂອ້ ທຸກຄົນ ລົງໄດ້ເສີຍ. ປ້າ ຕຶງສຸດທຸກຄົນ ສູດນີ້. ດຽວມາເບິ່ງ ດຽວມາເບິ່ງກຳໄລເທົ່າໃດ? ກຳໄລສ່ຳເກົ່າ. ນີ້ໆ ຕິດລົບເມື່ອກີ້ເນາະ ຕິດລົບ ສອງອໍເດີນີ້ກຳໄລຫາຍເບິດເລີຍທຸກຄົນ. ມາ ດຽວຈະມາເທຣດເອົາອີກຈັກໄມ້ໜຶ່ງເດີ ໃຫ້ມັນໄດ້ຕາມເປົ້າຂອງບອຍ. ນີ້ທຸກຄົນ ການເທຣດກໍມີໄດ້ມີເສຍເດີ ບໍ່ແມ່ນວ່າມັນຈະໄດ້ທຸກໄມ້ທຸກຄົນເດີ. ໄມ້ນີ້ຈະໄປ 79 ອໍເດີນີ້ຊື້ເລີຍ ຊື້ເລີຍ ຊື້ເລີຍ. ໄປ 89 ເນາະ ກົດອອກໄປສອງອໍເດີທຸກຄົນ. ມາ ໄມ້ນີ້ລຸ້ນໄປນຳກັນທຸກຄົນເນາະ ເຈີສູດໂກງຂ້ອຍເດີ. ທຸກຄົນກໍໜ້າຈະໄດ້ຮຽນຮູ້ໄປເນາະ ທີ່ບອຍສອນໄປເດີມື້ຄືນນີ້ເນາະ. ກໍຄ່ອນຂ້າງວ່າ 1 ວິມັນກໍດີດໃຫ້ເຮົາໄດ້ເນາະ 1 ວິມັນກໍດີດໃຫ້ເຮົາເສຍຄືກັນເດີ. ເຮົາຕ້ອງໃຈເຢັນໆເນາະ ການທີ່ວ່າເຮົາຈະເທຣດໃນກາຟນີ້ເນາະ ແລະກະເຮົາຕ້ອງມີລະບຽບວິໄນເຊິ່ງກັນແລະກັນທຸກຄົນເດີ. ໄມ້ນີ້ຂຶ້ນໄດ້ຢູ່ ໄດ້ບໍ່? ໂອ້ຍ ໂອເຄ ສວຍ. ນີ້ທຸກຄົນເຫັນບໍ່? ຕຶງບໍ່? ຕຶງບໍ່? ສູດນີ້ນະ ດຽວມາເບິ່ງທຸກຄົນເນາະ ຕາມເປົ້າທີ່ບອຍຕັ້ງໄວ້ເດີ ກໍຄືປັ້ນຈັກພອດພັນປາຍເນາະ ໄດ້ກຳໄລໃຫ້ມັນຮອດພັນປາຍຄືກັນທຸກຄົນເດີ. ປັດຈຸບັນນີ້ດຽວມາເບິ່ງໃນກະເປົາເຮົາເນາະ ວ່າກຳໄລໄດ້ຕາມເປົ້າແລ້ວບໍ່ ທີ່ບອຍຕັ້ງໄວ້ກໍຄືໃຫ້ມັນຮອດ 2,000 ຫຼຽນທຸກຄົນ. ໂອ້ ກຳໄລໄປຢູ່ທີ່ 2,017 ຫຼຽນທຸກຄົນ. ໂອ້ ກໍຖືວ່າກາຍເປົ້າໄປ 17 ຫຼຽນເດ້ ຕຶງສຸດທຸກຄົນ. ເທຣດໃນກາຟ TRX ເນາະ ກຳໄລໄປລວມໆກໍຄື 218 ຫຼຽນທຸກຄົນ. ນີ້ມີໄດ້ມີເສຍເດີ ເທຣດກາຟນີ້ທຸກຄົນເດີ ບໍ່ແມ່ນວ່າມັນຈະໄດ້ທຸກໄມ້ເນາະ ມັນກະບໍ່ໄດ້ວິນທຸກໄມ້ ທຸກເທັກນິກ ມັນກະບໍ່ໄດ້ 100% ທຸກຄົນເດີ ໃຫ້ເຮົາເຂົ້າໃຈເນາະ. ກາຟມື້ນີ້ກະງາມເດ້ ນີ້ຕະຫຼາດ TRX ມື້ນີ້ນະ ພໍເນາະ ໄດ້ຕາມເປົ້າແລ້ວ ບອຍຈະເຊົາເລີຍເດີ.